ຢູ່ທີ່ເມືອງຈຳປາສັກ. ນີ້ ສັນຍະລັກ ມາທ່ຽງ ມາຍາມທ່ຽງ ເປັນແນວນີ້ພີ່ນ້ອງ. ທາງນັ້ນຊິໄປເນາະພີ່ນ້ອງເນາະ ຕອນນີ້ເຮົາກໍເຂົ້າມາທາງໃນ ນີ້ເນາະ ນີ້. ສະບາຍດີເນາະພີ່ນ້ອງເນາະ ມື້ນີ້ມາພົບກັບຊ່ອງບານາແຊນແນວເຮົາຄືເກົ່າພີ່ນ້ອງ. ມື້ນີ້ຊິພາພີ່ນ້ອງມາກິນວັດພູພີ່ນ້ອງ ວັດພູຈຳປາສັກ. ບັນຍາກາດ ຕອນນີ້ເຮົາກຳລັງຍ່າງເຂົ້າໄປເນາະ ກ່ຽວເຂົ້າພີ່ນ້ອງ ຢູ່ໃນນີ້ກໍເຮັດນາຄືກັນພີ່ນ້ອງ. ຕອນນີ້ເຂົາກຳລັງບູລະນະ ກຳລັງບູລະນະເຮັດໃໝ່ພີ່ນ້ອງ. ໄປເນາະ ເຮົາຊິພາພີ່ນ້ອງເຂົ້າມາເບິ່ງນຳກັນ. ບັນຍາກາດ ອູ້ ແດດຂະໜາດພີ່ນ້ອງເອີຍ. ພາພີ່ນ້ອງເຂົ້າມາເບິ່ງທາງໃນເນາະ ວ່າມັນຊິເປັນແນວໃດພີ່ນ້ອງ. ເປັນເມືອງມໍລະດົກໂລກ. ຄລິບທີ່ແລ້ວເຮົາກໍເຄີຍພາພີ່ນ້ອງເຂົ້າມາຢູ່ເນາະ ແຕ່ວ່າບໍ່ໄດ້ຂຶ້ນໄປຮອດເທິງພີ່ນ້ອງ. ນີ້ ເຮົາມາຊ່ວງທ່ຽງໂລດ ແດດຂະໜາດພີ່ນ້ອງ. ໄປເບິ່ງນຳກັນພີ່ນ້ອງ ເຮົາຊິພາເຂົ້າໄປທາງໃນ. ນີ້ພີ່ນ້ອງ ຕອນນີ້ເຮົາກໍຍ່າງເຂົ້າມາເລື້ອຍໆກັບຜູ້ບ່າວແຕ່ບ້ານ ຜູ້ບ່າວສະພອດ. ບັນຍາກາດພາຍໃນ ຊ່ວງນີ້ກຳລັງບູລະນະເຮັດໃໝ່ພີ່ນ້ອງ. ວັດພູຈຳປາສັກ. ສະຖານທີ່ທ່ອງທ່ຽວ ເປັນມໍລະດົກໂລກ. ໄປ ຂຶ້ນໄປທາງໃນເລີຍ. ບັນຍາກາດ ນີ້ ຫື? ນີ້ກະຕ່າຍເອົານ້ອງໃຫຍ່ ໂອ້ ນີ້ເນາະ ຢູ່ນອກ ແຕ່ຢູ່ໃນນີ້ ໜອງສາ ນີ້ ຍ່າງໄປໄທໜອງສາ ໜອງສາໜອງວຽດເນາະ. ແລ້ວຕອນນີ້ຂຶ້ນເທິງກ່ອນ ແດດ ບູລະນະ. ບັນຍາກາດດີຂະໜາດພີ່ນ້ອງ. ເສຍດາຍແດດໜ້ອຍໜຶ່ງ ມາຊ່ວງເຢັນໆພໍດີ ຊ່ວງແລງໆ. ໂອ້ ເຮົາຊິບໍ່ໄດ້ພາພີ່ນ້ອງຂຶ້ນໄປເທິງພຸ້ນເນາະ ພາເຂົ້າມາທາງໃນ. ໄປຜູ້ບ່າວ ໂອ້ຍ ບໍ່ ນີ້ ສັນຍະລັກແກະສະຫຼັກແຕ່ຄາວບູຮານພຸ້ນພີ່ນ້ອງ ສະໄໝແຕ່ກ່ອນເນາະ. ວ່າຊິຂຶ້ນໄປເທິງນີ້ພີ່ນ້ອງ. ຊຶບ ຊຶບ ໂອ້ຍ ໂຍມ ນີ້ເຂົ້າມາທາງໃນ. ສັນຍະລັກ. ໄປເນາະພີ່ນ້ອງເນາະ ຕອນນີ້ເຮົາກໍເຂົ້າມາທາງໃນ ໃນວັດພູແລ້ວພີ່ນ້ອງ. ພາພີ່ນ້ອງມາຍ່າງເລາະເບິ່ງວັດພູຈຳປາສັກ. ຄລິບນີ້ບໍ່ໄດ້ພາພີ່ນ້ອງມາຫາຢູ່ຫາກິນ ພາມາວັດພູ. ນີ້ສາມາດເຂົ້າໄປໄດ້ພຸ້ນພີ່ນ້ອງ. ສະໄໝແຕ່ກ່ອນນະພີ່ນ້ອງເນາະ. ພາພີ່ນ້ອງເບິ່ງກັນໄປເລື້ອຍໆພີ່ນ້ອງ. ວັດພູຈຳປາສັກ. ເຈົ້າຮຽນໄດ້ສ້າງໃນປີໃດ? ສ້າງໃນປີໃດ? ປີ 1080 ແມ່ນຊິບໍ່? ບໍ່ແມ່ນ. ໂອ້ຍ ປີໃດເດ້? ສະຕະວັດທີເທົ່າໃດວະ? ຮຽນປະຫວັດສາດເດ້. ສອງ ໄດ້ບັດທີສອງ. ສະຕາບັກໜຶ່ງມີເທົ່າໃດ 100 ແຕ່ວ່າ. ໂດຍ. ນີ້ສະຕາບັກທີເທົ່າໃດນີ້? ເອີຍ 20 ປາຍ. 20 ປາຍບໍ່? ບໍ່ຮູ້ຄືກັນເດ້ເນາະ. ນີ້ພີ່ນ້ອງ ພາພີ່ນ້ອງມາເບິ່ງເລື້ອຍໆເນາະ ວ່າສະຄອນວ່າສະຕາບັກທີ 20 ປາຍເພິ່ນວ່າ. ເພາະວ່າມັນຖືກ 2024 ເນາະ. ໂດຍ. ມັນເກີດຕັ້ງແຕ່ສະຕາບັກທີໜຶ່ງພຸ້ນ. ແມ່ນບໍ່? ແມ່ນ ມັນກໍນັບມາພີ່. ຮະ? ຖ້າມັນຊິຮອດ 2000 ເນາະ. ບໍ່ຮູ້ຄືກັນເນາະ. ໄປເລາະຊົມໄປເລື້ອຍໆ ພີ່ນ້ອງ. ຍ່າງອອກມາສອດທາງນີ້ ນີ້ ຊິເປັນແນວນີ້ພີ່ນ້ອງ. ບັນຍາກາດທ້ອງຟ້າແຈ່ມໃສ. ມັນໜາຂະໜາດຢູ່ເມືອງຕົວເອງເນາະ ຍັງບໍ່ເຄີຍເນາະ ຂະໜາດຢູ່ເມືອງຕົວເອງຍັງບໍ່ຈັກວ່າເປັນແນວນີ້. ໂອ້ຍ ຄ່ອຍຊິໄດ້ມາທ່ຽວທາງນີ້ນະ ມັນມີແຕ່ໄປຕາແຂງອື່ນ. ໂອ້ ໄປເຊັ່ນອັດຕະປື. ແມ່ນ. ນະຄອນຫຼວງ. ນະຄອນຫຼວງວຽງຈັນໄປ. ສະຫວັນໄດ້ໄປບໍ່? ບໍ່ໄດ້ ໄປນະຄອນຫຼວງວຽງຈັນກໍໃກ້ສະຫວັນແຫຼະເນາະ. ບໍ່ ຄິດວ່າໄປເຮັດວຽກຢູ່ຫັ້ນ. ບໍ່ ບໍ່ໄດ້ໄປ. ມີແຕ່ຢູ່ສະຫວັນເນາະ. ແມ່ນ ປາກເຊເຮົາ. ປາກເຊເນາະ. ນີ້ພີ່ນ້ອງ ໃຫ້ພີ່ນ້ອງເບິ່ງນີ້ເນາະ ລວດລາຍສະໄໝແຕ່ກີ້ພີ່ນ້ອງ ຄ້າຍໆແບບຫຍັງວະ ເຂົາພະວິຫານບໍ່ວະແຕ່ກີ້. ແມ່ນບໍ່? ນີ້ ນີ້ເຂົາເຮັດຊ່ວງຫີນມັນອ່ອນບໍ່ເດ້. ບໍ່ຮູ້ຄືກັນ. ຫີນຍັງເປັນຂີ້ດິນຢູ່ພຸ້ນເດ້. ແມ່ນບໍ່? ເອີ ເຂົາແຕ່ງ. ຖືກແສງແດດພີ່ນ້ອງ ອາດຊິບໍ່ແຈ້ງໃນພາບ ພາບສະໄໝກ່ອນເນາະ. ນີ້ພີ່ນ້ອງ ເຮົາມາຊ່ວງຊິແດດພີ່ນ້ອງ. ປົກກະຕິຂຶ້ນໄປເທິງມັນຊິມີແບບຫຼາກຫຼາຍຢ່າງຢູ່ພີ່ນ້ອງ ແຕ່ວ່າບໍ່ໄດ້ພາພີ່ນ້ອງຂຶ້ນໄປ ສູງແລ້ວກໍໄກເຕີບ. ມີຄົນເສີຍ. ເຂົາຂາຍເຄື່ອງເດ້. ຮ້ານຂາຍເຄື່ອງ ພີ່ນ້ອງ. ສຳລັບໃຜທີ່ຢາກທ່ອງທ່ຽວເນາະ ມາໄດ້ພີ່ນ້ອງ ເມືອງຈຳປາສັກ. ນີ້ພາພີ່ນ້ອງມາບ່ອນທາງຍ່າງຂຶ້ນ. ໂອ້ ເຈ້ ເຂົາເອົາອີແດງມາຕັດ. ຢູ່ໃສ? ອັນນີ້ ເຂົາກໍເອົາອີແດງມາກໍ່. ບໍ່ຮູ້ ເຂົາບູລະນະໃໝ່. ບູລະນະໃໝ່ ໃໝ່ໂພດ. ໃໝ່ຂະໜາດເນາະ. ໃຫ້ບັນຍາກາດພີ່ນ້ອງ ວັດພູ ວັດພູຈຳປາສັກ. ບັນຍາກາດ ຊິບໍ່ໄດ້ພາພີ່ນ້ອງເບິ່ງຫຼາຍພີ່ນ້ອງ ເບິ່ງແບບຄ່າວໆເນາະ. ສຳລັບໃຜທີ່ຢາກທ່ອງທ່ຽວເນາະ ສອບຖາມພວກເຮົາໄດ້ພີ່ນ້ອງ ມາທາງຈຳປາສັກ ດຽວເຮົາຊິພາທ່ຽວເນາະ ພາທົ່ວ. ໃຫ້ຜູ້ບ່າວນີ້ພາທົ່ວກໍໄດ້. ຢາກໃຫ້ຜູ້ບ່າວນີ້ພາທົ່ວນີ້ ມັນກໍຊິໄດ້ນັກແດ່ນະພີ່ນ້ອງ. ແມ່ນບໍ່? ນີ້ ຢູ່ຍອດເຂົາເອີ້ນຫຍັງ ພູເກົ່າເລີຍເນາະພຸ້ນເນາະ. ແມ່ນ ພູເກົ່າ. ໃນປຶ້ມຫຍັງວະ ໃນຫຼັງປຶ້ມເນາະ ແມ່ນເນາະ. ແມ່ນ ຫຼັງປຶ້ມປະຫວັດສາດນີ້. ໂອ້ ພີ່ນ້ອງ ວັດພູຈຳປາສັກ ນີ້ພູເກົ່າ. ກຳລັງບູລະນະຢູ່ທາງນີ້. ບູລະນະ. ນີ້ເນາະ ວັດພູພີ່ນ້ອງ ບັນຍາກາດ. ບັນຍາກາດດີຂະໜາດພີ່ນ້ອງເອີຍ. ເຮົາຊິໄດ້ກັບເດ້ພີ່ນ້ອງ ໃຫ້ເບິ່ງແບບຄ່າວໆພີ່ນ້ອງ. ສຳລັບໃຜທີ່ຢາກມາທ່ຽວກໍສາມາດມາໄດ້ເນາະພີ່ນ້ອງເນາະ ຢູ່ທີ່ເມືອງຈຳປາສັກ. ສວຍງາມພີ່ນ້ອງ ມາຊ່ວງເຢັນໆ ບັນຍາກາດດີ ຄົນຫຼາຍ. ຊ່ວງນີ້ເຮົາມາທ່ຽງ ມາຍາມທ່ຽງ. ທາງນັ້ນຊິເປັນໜອງສາເນາະ. ບັນຍາກາດສຸດຍອດພີ່ນ້ອງເອີຍ. ໄປເນາະພີ່ນ້ອງເນາະ, ຕອນນີ້ກໍໄດ້ເວລາກັບແລ້ວ. ແດດຫຼາຍພີ່ນ້ອງເອີຍ ບໍ່ໄຫວ. ດຽວຄລິບໜ້າຊິພາມາຫຼິ້ນໃໝ່ຈົນຮອດພຸ້ນ ທ່ຽງຄືນ ຮອດເທິງພູພຸ້ນພີ່ນ້ອງ. ຄລິບນີ້ບໍ່ໄດ້ພາພີ່ນ້ອງມາຫາຢູ່ຫາກິນເນາະ, ພາມາໃຫ້ຊົມເມືອງວັດພູຈຳປາສັກເນາະ, ເມືອງຈຳປາສັກ. ຝາກພີ່ນ້ອງເນາະ ຮັບຊົມແລ້ວກໍຝາກກົດໄລເນາະ, ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງຂອງຜູ້ບ່າວໄທບ້ານ ໃຫ້ມີກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງ. ໄປ ຄລິບນີ້ກໍຊິມີສ່ຳນີ້ພີ່ນ້ອງ. ຄລິບໜ້າຊິພາພີ່ນ້ອງໄປຫາຢູ່ຫາກິນຄືເກົ່າເລີຍພີ່ນ້ອງເອີຍ. ອີກບໍ່ດົນກໍຊິພາໄປເບິ່ງຊ່ວງເຮືອພີ່ນ້ອງ, ບຸນຊ່ວງເຮືອທາງຈຳປາສັກເນາະ, ແຖບບ້ານເຮົາແຫຼະ ວ່າຊິເປັນແນວໃດເນາະ. ລໍຮັບຊົມຕອນຕໍ່ໄປ. ໄປພີ່ນ້ອງ ຄລິບນີ້ຈົບພຽງສ່ຳນີ້ເນາະ.